ພັນລະຍາຂອງທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ແລະ ພັນລະຍາຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຄື່ອນໄຫວຢ້ຽມຢາມຕຳໜັກຜ້າໄໝລາວບູຮານຢູ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 16 ຕຸລາ 2025 ທ່ານນາງ ທະນະນົນ ນິລາມິດ ພັນລະຍາຂອງທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ແລະ ທ່ານນາງ ວັນດາລາ ສີພັນດອນ ພັນລະຍາຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມຕຳໜັກຜ້າໄໝລາວທີ່ນະຄອນຫຼວງວຽງຈັນ ໂດຍການຕ້ອນຮັບຈາກທ່ານນາງ ຈັນເທົາ ປະຖຳມະວົງ ປະທານກິດຕິມະສັກ ສະມາຄົມຫັດຖະກຳລາວ ແລະ ຄະນະຮັບຜິດຊອບຕຳໜັກຜ້າໄໝລາວບູຮານ. ສຳລັບຕຳໜັກຜ້າໄໝລາວບູຮານແມ່ນໄດ້ສ້າງຕັ້ງຂຶ້ນໃນປີ 2024 ເພື່ອເປັນສູນກາງຮຽນຮູ້ທີ່ສຳຄັນແຫ່ງໜຶ່ງຂອງລາວ, ໂດຍຂະແໜງແຜ່ນແພເປັນບ່ອນທ້ອນໂຮມປະຫວັດ ແລະ ການອະນຸລັກຮັກສາຜ້າແພພື້ນເມືອງລາວ ທີ່ຕິດພັນກັບວິຖີຊີວິດ, ວັດທະນະທຳ ແລະ ພູມປັນຍາທ້ອງຖິ່ນຂອງປະຊາຊົນລາວບັນດາເຜົ່າ, ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວແບບນິເວດນະຄອນຫຼວງວຽງຈັນ. ນັບຕັ້ງແຕ່ມື້ເປີດບໍລິການໃນວັນທີ 23 ຕຸລາ 2024 ເປັນຕົ້ນມາ, ຕຳໜັກຜ້າໄໝລາວບູຮານແຫ່ງນີ້ ໄດ້ມີໂອກາດຕ້ອນຮັບການຢ້ຽມຢາມຂອງຄະນະຜູ້ແທນ, ບຸກຄົນສຳຄັນຈາກຫຼາຍປະເທດ ແລະ ພັນລະຍາການນຳຈາກຕ່າງປະເທດ ທີ່ເດີນທາງມາເຄື່ອນໄຫວຢ້ຽມຢາມລາວ. ຕຳໜັກຜ້າໄໝລາວໄດ້ຈັດງານວາງສະແດງອອກເປັນສີ່ພາກສ່ວນຄື ການວາງສະແດງແຜ່ນແພເຄື່ອງນຸ່ງຫົ່ມແບບພື້ນເມືອງທີ່ມີອາຍຸຫຼາຍກວ່າ 70 ປີ, ບາງຜືນກໍມີອາຍຸບໍ່ຕ່ຳກວ່າ 300 ປີ, ລວມມີ 100 ກວ່າຜືນ. ຜ້າແພທີ່ນຳມາວາງສະແດງປະກອບມີຊຸດແຕ່ງກາຍທີ່ເປັນຕົວແທນຂອງຊົນເຜົ່າ, ແບ່ງຕາມໝວດພາສາຄື ໝວດພາສາລາວໃຕ້, ມອນຂະແມ, ຈີນ, ຕິເບດ ແລະ ມົ້ງອິວມຽນ. ພາກສ່ວນທີສອງແມ່ນຫ້ອງວາງສະແດງ ແລະ ຈຳໜ່າຍຜະລິດຕະພັນສິລະປະຫັດຖະກຳແບບປະຍຸກ. ສ່ວນພາກສ່ວນທີສາມແມ່ນການສາທິດການຜະລິດຕົວຈິງ. ພາກສ່ວນທີສີ່ແມ່ນຜູ້ມາຢ້ຽມຊົມງານ ການສາຍວິດີໂອທີ່ໃຫ້ທາງພັນລະຍາການນຳຕ່າງໆ ໄດ້ຊົມເຖິງວິຖີຊີວິດຂອງແມ່ຍິງລາວ, ໂດຍສະເພາະກໍແມ່ນການຕ່ຳຫູກທໍໄໝ.